ພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ, ມື້ນີ້ມາພົບກັບບ່າວນ້ອຍເຊັ່ນເຄີຍເນາະ. ອັນນີ້ບ່າວນ້ອຍກໍມາຕັດອັນນັ້ນ ກິ່ງໝາກສີດາເນາະ. ອັນນີ້ກໍຄືກິ່ງໝາກສີດາທີ່ເຮົາໂທມໄວ້ເນາະ ປະມານ 1 ເດືອນເນາະ. ນີ້ ທີ່ເຮົາໂທມກິ່ງແລ້ວ 1 ເດືອນນີ້ ມັນຈະອອກຮາກແບບນີ້ເນາະ ພໍ່ແມ່ພີ່ນ້ອງເອີຍ. ນີ້ ເອົາມາເບິ່ງນຳກັນເນາະ. ອັນນີ້ເຄື່ອງມືຕັດເຮົາກໍບໍ່ແມ່ນທຳມະດາເດ້ ບັກໃຫຍ່ໆນີ້ ເຮັດເອງເດ້ນີ້. ນີ້ເຮັດເອງ ເຮັດເອງໝົດນະ ອັນນີ້ກໍເຮັດເອງເນາະ. ອັນນີ້ຕັດມາແຕ່ນີ້ເນາະ ເຮົາໂທມກິ່ງແລ້ວກໍມາຕັດເອງເນາະ ທີນີ້ເນາະ. ນີ້ ຖ້າພໍ່ແມ່ພີ່ນ້ອງບໍ່ເຊື່ອນີ້ ເຮົາຈະມາເບິ່ງນີ້ ນີ້ເຫັນບໍ່ ຮອຍຕັດຂອງເຮົານີ້. ອັນນີ້ຖົງຢາງທີ່ເຮົາໂທມໄວ້ເນາະ ນີ້ ຖົງຢາງທີ່ເຮົາໂທມໄວ້ເນາະ ປະມານເດືອນໜຶ່ງ ເດືອນໜຶ່ງແລ້ວມັນຈະອອກຮາກແບບນີ້ເນາະ. ຕົ້ນກໍຊິປະມານນີ້ເນາະ ແລ້ວເຮົາຈະມາໄປປູກໃໝ່ ເພື່ອໄດ້ຮັບໝາກຜົນທີ່ດີເນາະ. ອັນນີ້ເຮົາສັ່ງຊື້ມາແຕ່ນະຄອນຫຼວງພຸ້ນເນາະ ເຮົາສັ່ງຊື້ແຕ່ອອນລາຍເນາະ ມາຈາກອອນລາຍ. ເຮົາສັ່ງຊື້ນີ້ສອງກົກເນາະ ແຕ່ນີ້ມີແຕ່ກົກດຽວເນາະ. ກົກອັນນີ້ ກົກທີ່ເຮົາປູກທຳອິດຫັ້ນບໍ່ໄດ້ຢູ່ນີ້ເນາະ ຢູ່ບ່ອນອື່ນເນາະ. ອັນນີ້ກໍເຮົາມາຣີວິວອັນນີ້ເນາະ ນີ້ກົກຮາກຂອງມັນເນາະ. ອັນນີ້ນ້ຳກໍບໍ່ໄດ້ຫົດ ກໍຖືວ່າກົກຂອງມັນກໍບໍ່ປານໃດເນາະ ຂຶ້ນບໍ່ປານໃດນີ້ນະ. ຖ້າວ່າເຮົາຫົດນ້ຳນີ້ ຄວາມອຸດົມສົມບູນຂອງມັນນີ້ ມັນຈະແຕກຕ່າງເດ້. ອັນນີ້ມັນຂາດນ້ຳເນາະ ຂາດນ້ຳນີ້ເຫັນຢູ່ດອກໃບຂອງມັນນີ້ ມັນແຕກຕ່າງເນາະ ຂອງມັນ ລຳຕົ້ນຂອງມັນ. ຖ້າວ່າເຮົາຫົດນ້ຳຕະຫຼອດນີ້